ອ້ໂຫ ເວົ້າຢ່າໄປຊ້ອນລຸໂຮ ພວກເຈົ້າເອີຍ ໄປນີ້ມີໄດ້ລຸໂຮລຸເຮພີ້ເລີຍ ໄປເຫັນເຖົ້າເກີດແລ້ວກໍເອົາເຖົ້າ ເຖົ້າທຳມະດາ ອຶມທຸມອຶມທິມອັນນັ້ນນະ ໜອງອັນນີ້ໜອງທຳມະຊາດ ໜອງເຂົາຈົກຢູ່ກາງນາລະລາ ນ້ຳຊິໄດ້ມີໄຫຼເຮົາ ມັນອັ່ງ ມັນລະເກີດເຖົ້າຫັ້ນນະ ກໍຈະວ່າເອົາເຖົ້າ ອັນໃດຊັ້ນນາຍເອີນເດ້ ໂອ້ຍ ເຖົ້າແທ້ເຖົ້າວ່າ ເຖົ້າກໍງາມຫາງາມ ງາມຫາງາມໄດ້ສູ້ເຖົ້ານະ ຂໍເດີເລີ ແຕ່ເກົ່າ ແຕ່ເກົ່າຍັງນ້ອຍນະ ພວກຂ້ອຍຢູ່ແຖວນີ້ລະ ເພາະດິນພໍ່ຂ້ອຍຢູ່ແຖວນີ້ລະ ລາບກິນສົ້ມຈ່ອຍໆ ແທ້ໆ ເຖົ້ານີ້ນະ ນ້ຳຂາວອົງຕົ້ງ ປະເພດລາບເຖົ້ານີ້ ລາບແລ້ວເຮົາຕົ້ມນ້ຳຮ້ອນໂລະ ແລ້ວຕົ້ມນ້ຳຮ້ອນໂລະແລ້ວລະ ນ້ຳຂາວອົງຕົ້ງລະສຸດຍອດແຫຼະ ເລື່ອງເຖົ້ານະ ຄັນໂລະແລ້ວດຳອິ້ມໆ ນະ ໂອ້ຍ ບໍ່ໄດ້ແຊບ ບໍ່ໄດ້ແຊບປານນັ້ນນະ. ບ້ານເຮົາບໍ່ໄດ້ເປັນເຖົ້າກິນເດ້. ນີ້ກໍຫັ້ນນະ ຫັ້ນນະ ຫັ້ນນະ ມັນລະງາມແທ້ໆ ຫັ້ນນະ ງາມຫາງາມຫຍັງວະ ໄປຊ້ອນລຸໂຮ ມັນມີໄດ້ລຸໂຮ ຊ້ອນໄປມີໄດ້ ມັນມີແຕ່ເຖົ້າທັງໝົດ ກໍເລີຍເອົາເຖົ້າຊິ ລົງຕະຫຼາດມື້ອື່ນນີ້ກໍພໍໄດ້ແກ່ ໄດ້ 10 20 ພັນ 30 ພັນ ກໍໄດ້ຄ່າຕະຫຼາດແລ້ວເດ້ ກໍບໍ່ໄດ້ຈົກທຶນອັນຂາຍສົ້ມນັ້ນນະ ສູ່ພະລະຍະຊ້າໄປແລ້ວ ຄູ່ມື້ນີ້ນະ. ໂອ້ຍ ຈະວ່າອັນເຮືອນເຄີນະ ເຄີໜອງນີ້ນະວ່າ ເຈົ້າເອົານະເລີນີ້ນະ ເອົາສະວິງວິດ ເອົາພະລະຍະ ເພິ່ນວ່າເອົາ ແຮ່ງງ່າຍແລະແຮ່ງໄດ້ໄວເລີຍ ຕົວເອງວ່າ ເພິ່ນເອົາໃບລຳຫຍ້າຄິວກິ້ວເອົາວ່າ ປ້າ ນະ ງາມກໍງາມແທ້ໆ ຫຍັງວະ ໂຊເໜງໄປແລ້ວເນາະ ຊູ ແມ່ນບັກກະເຈ ມັນຊ່າງຕັດຜົມພະເລາະ ເຫັນເຖົ້າກໍເອົາເຖົ້າ ເວົ້າໄປເລີຍເນາະ. ຫຼາຍກໍຫຼາຍ ກະດອກກະດີ ຈົນວ່າມືດໝົດທີ່ໜອງ ອັນນັ້ນມີແຕ່ເຖົ້າທັງອ້ອຍຕ້ອຍ ຫັ້ນກໍວັນສິນວານມື້ຊືນນີ້ເດ້ ນີ້ໂຕມັນເຖົ້າແລ້ວກໍມີ ໂຕມັນເຖົ້າມັນກໍຟູ ໂຕມັນບໍ່ເຖົ້າມັນກໍເຂວທຸມຢູ່ແຕ່ພື້ນນ້ຳ ພວກກໍຊິດ ຊິດ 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 ຊິດເອົາ ເອີຍ ເອົາເຖົ້າ ເອົາສະວິງເປັນມາແຮ່ງ ເອົາໄດ້ໄວ ລະງ່າຍປານນະ. ຂະໜອງເປີ້ນນະ ແມ່ນມີເປັນຕາເຍີະເລີຍ ອັນນີ້ສະໜອງມັນມີໄດ້ເປີ້ນ ຄັນມັນມີນ້ຳຊິເລີ ມີໄດ້ໄຫຼເຊີມັນ ມັນອັ່ງເອງ ມັນລະມາເກີດຢູ່ຫັ້ນນະ ເບິ່ງກວ່າຫັ້ນນະ ບໍ່ໄດ້ເລີກ ອັນນີ້ ອັນນະ ມັນລະຄັກປານນັ້ນນະ ເບິ່ງກວ່າ ປັ້ນນ້ຳກັບເອາະຈັກຈາກ ເຈົ້າເອີຍ ຄັນເຖົ້າກືນນ້ຳນະ ປັ້ນນະຍະໆ ໄດ໋ ອັນນີ້ຊິ ໂອ້ຍ ປັ້ນນະ ຈາກ ຈາກ ເຂົາວ່າເຖົ້າມີກືນນ້ຳຫັ້ນເດ ຂ້ອຍເອົາມາເຮີ ມັນມືດຫັ້ນນະ ເບິ່ງກວ່າຫັ້ນນະ ຫັ້ນນະ ງາມແທ້ໆ ລາບເດ້ເນາະ ເສື້ອຫອຍຂົມນະ ຫອຍຈູບນະ ຊອຍມາໂທແລບໆ ຕົ້ມປາເຊີ ປະໂກ ອີພໍ່ອີແມ່ກູ ອີປູ່ອີຍ່າ ອີຕາອີຍາຍ ອີພໍ່ອີແມ່ກໍພາກິນແຕ່ເກົ່າລະ ລາບເຖົ້ານະ ຊິເວົ້າໄປເພິ່ນແຫຼະເນາະ ຊູ ປີ້ງເຫັດເຟືອງລະ ຊອຍໆ ລະຕຳປົ່ນໃສ່ນຳ ປະໂທ້ ເຫັດເຟືອງ ເຫັດເຟືອງທຳມະຊາດ ມາເອົາໃນລານເຂົານະ ໂອ້ຍ ຢູ່ບ້ານແຕ່ເກົ່ານະ ແມ່ນພະດຳພໍດີ ເຫັດເຟືອງດອກທອກກະປັ້ນກະປັ້ນ ເຫັດເຟືອງທຳມະຊາດ ອັນເຟືອງເນົ່າຢູ່ໃນລານແຕ່ເກົ່ານະ ຢູ່ນາປຸງນະ ໂອ້ຍ ຄິດຮອດແຕ່ອີພໍ່ອີແມ່ບັດເກີດແຕ່ນະ ນ້ອຍຊອດ.